ສະບາຍດີທຸກຄົນ, ມື້ນີ້ກໍມາເອົານ້ຳຢາງອອກຈາກຂຸມເນາະ, ປາດມາໄດ້ເດືອນປາຍແລ້ວ, ມື້ນີ້ກໍເອົາອອກຈາກຂຸມ ເພື່ອທີ່ກຽມຈະໄປຂາຍເນາະ. ດຽວຊິໃຫ້ເບິ່ງເດີ, ເປັນຈັ່ງໃດກໍໄປເບິ່ງນຳກັນເນາະທຸກຄົນ. ນີ້ເນາະ ກ້ອນຢາງເຮົາກໍປາດມາເປັນກ້ອນເປັນກ້ອນ ເອົາມາໃສ່ໃນນີ້ເນາະ. ພໍ່ກໍກຳລັງປາດ ພໍ່ກ້ອນໃຫຍ່ໂພດ ກໍປາດເອົາໃນໃສ່ຊົ່ວພຸ້ນ ປາດເພື່ອໃຫ້ມັນເປັນກ້ອນໜ້ອຍເນາະ. ອັນນີ້ກໍໄດ້ຫຼາຍກ້ອນ ໃນຄຸກໍມີ. ໂອ້ ເມື່ອຍເລີຍ ປາດໜ້ອຍໜຶ່ງກໍແຮງໝົດເລີຍ. ເພິ່ນກໍມີສາມສີ່ຄຸ ສາມຄຸ ອັນນີ້ກໍມີສີ່ຄຸເນາະ ຂຸມກໍມີແປດຂຸມ ອອກມາແລ້ວຂຸມໜຶ່ງ. ອັນນີ້ແມ່ນຢາງໃສ່ຄຸ. ປາດເດີ. ຊຸບເນຍ ຊຸບເນຍ. ເຂົ້າທີ່ຕົ້ນຢູ່. ໂອ້ໂຫ. ວັນນີ້ກໍແລ້ວແລ້ວເດີທຸກຄົນ ແລ້ວແລ້ວເນາະທຸກຄົນນີ້ ເອົາອອກຈາກຂຸມແລ້ວລະ ກຽມທີ່ ຈະເອົາໄປຂາຍມື້ອື່ນເນາະ. ກ້ອນໃຫຍ່ໂພດ ແລ້ວກໍເອົາອອກມາຕັດໃຫ້ມັນເປັນກ້ອນນ້ອຍ ກ້ອນນ້ອຍ ໃຫຍ່ຫຼາຍກໍຍົກບໍ່ແພ້. ດຽວຊິໃຫ້ເບິ່ງເດີ ເນາະ ຮຽບຮ້ອຍແລ້ວເນາະ. ໃຊ້ເວລາປະມານເກືອບຊົ່ວໂມງປາຍ ຊົ່ວໂມງໜ້ອຍໜຶ່ງ. ມື້ນີ້ເອົາໄປຂາຍບໍ່ທັນແລ້ວ ຄ່ຳແລ້ວ ແລງແລ້ວ ມື້ອື່ນຈຶ່ງຄ່ອຍເອົາໄປເນາະ. ມື້ນີ້ນະ ເອົາອອກມາແລ້ວກໍຕັດໃຫ້ມັນເປັນກ້ອນນ້ອຍໆ ເພື່ອທີ່ຈະຍົກງ່າຍ. ນີ້ກໍໃນຄູ ຫາກະກູ້ມາມື້ນີ້ເນາະ ນີ້ ກູ້ເອົານ້ຳມາໃສ່ເລີຍ. ພໍເຮົາກໍ ດຽວມື້ອື່ນຊິອັບເດດໃຫ້ເບິ່ງເດີວ່າຂາຍໄດ້ເທົ່າໃດ ແລ້ວກໍຊິພາໄປເບິ່ງໂຮງງານອີບຢາງເນາະ ວ່າເຂົາອີບຈັ່ງໃດ. ຖ້າຕິດຕາມໄປນຳກັນເດີທຸກຄົນ. ແດດກໍເລີ່ມຕົກແລ້ວເນາະ. ຕອນນີ້ກໍໜ້າຈະປະມານ 5 ໂມງ 4 ໂມງປາຍ 5 ໂມງປະມານນີ້ແຫຼະ. ຂຸມເລິກເດ້ ປະມານ 40-50 ເຊັນໜ້າຈະຮອດຢູ່. ໃຫຍ່ໂພດເນາະ ແລ້ວກໍຈະໄດ້ເອົາອອກມາຕັດ ເພື່ອເວລາເອົາໄປມັນຈັ່ງສະດວກສະບາຍເຮົາເອງ.